ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້ ກໍເປັນອາທິດຕົ້ນໆຂອງເດືອນເມສາ ປີ 2025 ກັນແລ້ວ. ເຊິ່ງວ່າໃນອາທິດນີ້ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ. ເຊິ່ງໄລຍະທີໜຶ່ງນັ້ນ ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ກອງປະຊຸມສະພາວິທະຍາສາດຄົ້ນຄວ້າວຽກງານແນວລາວສ້າງຊາດຄັ້ງທີ 1. ໄລຍະທີສອງ ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ລົງເຄື່ອນໄຫວພົບປະຢ້ຽມຢາມ ແລະ ຊຸກຍູ້ປະຊາຊົນຢູ່ແຂວງໄຊສົມບູນ ແລະ ສຸດທ້າຍຈະໃຫ້ບັນດາທ່ານໄປຕິດຕາມຮັບຊົມຜົນສຳເລັດກອງປະຊຸມໃຫຍ່ສະມາຊິກກຳມະບານສູນກາງແນວລາວສ້າງຊາດຄັ້ງທີ 8 ເຊິ່ງເນື້ອໃນມີຄືແນວໃດ ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ໃນອາທິດຜ່ານມານີ້ ທີ່ນະຄອນຫຼວງວຽງຈັນ ໄດ້ມີພິທີທີ່ມີຄວາມໝາຍສຳຄັນນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນກ່າວສຸນທອນພົດຕໍ່ພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເຊິ່ງມີເນື້ອໃນບາງຕອນສຳຄັນວ່າ: ມື້ນີ້ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ຄະນະພັກ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ຕາງໜ້າໃນທົ່ວພັກ ແລະ ປວງຊົນລາວທັງຊາດ ໄດ້ຮ່ວມກັນຈັດຕັ້ງພິທີໂຮມຊຸມນຸມໃຫຍ່ລະດັບຊາດ ຂຶ້ນທີ່ນະຄອນຫຼວງວຽງຈັນ, ໝາກຫົວໃຈຂອງປວງຊົນລາວທັງຊາດ, ພ້ອມໆກັບບັນດາແຂວງໃນທົ່ວປະເທດພ້ອມໆກັນ ໃນເວລາດຽວກັນນີ້ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ ແລະ ນ້ຳໃຈຟົດຟື້ນປະຕິວັດ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຕາງໜ້າໃຫ້ສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມ ແລະ ຄຳອວຍພອນອັນປະເສີດໄປຍັງບັນດາສະຫາຍອະດີດການນຳພັກລັດ, ນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນໃນທົ່ວປະເທດ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງເຊື້ອສາຍລາວທີ່ອາໄສຢູ່ຕ່າງປະເທດ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານ ແລະ ການດຳລົງຊີວິດຂອງທຸກຄົນມາ ນະ ໂອກາດນີ້ດ້ວຍ. ໃນພິທີອັນສຳຄັນຍິ່ງນີ້, ພວກເຮົາສຸດທີ່ອາໄລອາວອນ ແລະ ຈົດຈຳລ້ຳລຶກບຸນຄຸນອັນປະເສີດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກ, ຜູ້ນຳພາກໍ່ຕັ້ງຝຶກຝົນຫຼໍ່ຫຼອມ, ທະນຸບຳລຸງສ້າງພັກເຮົາໃຫ້ເຕີບໃຫຍ່ເຂັ້ມແຂງ, ຜູ້ນຳພາພາລະກິດປະຕິວັດ ແລະ ນຳພາສ້າງຕັ້ງລະບອບປະຊາທິປະໄຕປະຊາຊົນ, ຜູ້ອອກແບບ, ບຸກເບີກ ແລະ ນຳພາພາລະກິດປ່ຽນແປງໃໝ່ຢູ່ປະເທດເຮົາ. ພ້ອມກັນນີ້, ພວກເຮົາກໍມີຄວາມຄິດຄະນຶງຫາ ແລະ ຈົດຈຳລ້ຳລຶກເຖິງວີລະກຳອັນລ້ຳເລີດ, ການເສຍສະຫຼະອັນໃຫຍ່ຫຼວງຂອງບັນດາຜູ້ນຳຮຸ່ນກໍ່ຕັ້ງ ແລະ ຮຸ່ນສືບທອດຂອງພັກ, ພະນັກງານສະມາຊິກພັກ, ນັກຮົບປະຕິວັດ ແລະ ປະຊາຊົນລາວຜູ້ຮັກຊາດທີ່ອຸທິດເລືອດເນື້ອເຫື່ອແຮງເຂົ້າໃນພາລະກິດປະຕິວັດ ເພື່ອຄວາມເປັນເອກະລາດແຫ່ງຊາດ, ອິດສະຫຼະພາບ ແລະ ຄວາມອຸດົມສົມບູນສຸກຂອງປະເທດ ແລະ ປະຊາຊົນລາວໃນໄລຍະທີ່ຜ່ານມາ. ຈາກນັ້ນ, ສະຫາຍກໍໄດ້ຫວນຄືນມູນເຊື້ອແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ການນຳພາຂອງພັກໃນຕະຫຼອດ 70 ປີຜ່ານມາ, ເພື່ອສືບຕໍ່ເສີມຂະຫຍາຍພາລະກຳປະຫວັດສາດອັນຍິ່ງໃຫຍ່ ແລະ ການສືບຕໍ່ພາລະກິດປະຕິວັດຂອງພັກເຮົາ ໃຫ້ດຳເນີນໄປດ້ວຍຄວາມໜັກແໜ້ນ ແລະ ມີໄຊ. ສະຫາຍໄດ້ຕາງໜ້າສູນກາງພັກ, ການນຳພັກລັດ, ຮຽກຮ້ອງມາຍັງບັນດາສະຫາຍຄະນະພັກ, ຄະນະນຳແຕ່ລະຂັ້ນ, ພະນັກງານ, ສະມາຊິກພັກ, ນັກຮົບປະຕິວັດ, ຈົ່ງອອກແຮງທະນຸບຳລຸງ, ປັບປຸງກໍ່ສ້າງພັກ, ຍົກສູງມານະຈິດປະຕິວັດ, ຄວາມສາມາດນຳພາ, ເພີ່ມທະວີຄວາມຮັບຜິດຊອບການເມືອງຂອງທຸກການຈັດຕັ້ງ ແລະ ສະມາຊິກພັກໃຫ້ໜັກແໜ້ນເຂັ້ມແຂງ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມສະພາວິທະຍາສາດຄົ້ນຄວ້າວຽກງານແນວລາວສ້າງຊາດຄັ້ງທີ 1. ສະພາວິທະຍາສາດຄົ້ນຄວ້າວຽກງານແນວລາວສ້າງຊາດ ໄດ້ໄຂກອງປະຊຸມຂອງຕົນຂຶ້ນ ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ, ຄະນະທີ່ປຶກສາ ແລະ ຄູ່ຮ່ວມງານວຽກງານຄົ້ນຄວ້າທິດສະດີ ແລະ ພຶດຕິກຳຂອງແນວລາວສ້າງຊາດ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມໃນອາທິດຜ່ານມານີ້ ຢູ່ທີ່ຫ້ອງປະຊຸມສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ. ຈຸດປະສົງຕົ້ນຕໍຂອງກອງປະຊຸມໃນຄັ້ງນີ້ ເປັນການສ້າງຕັ້ງສະພາວິທະຍາສາດຂຶ້ນມາ ເພື່ອເປັນເສນາທິການໃຫ້ແກ່ຄະນະປະຈຳສູນກາງແນວລາວສ້າງຊາດ ໃນການຄົ້ນຄວ້າບັນດານະໂຍບາຍ, ຍຸດທະສາດຂອງແນວລາວສ້າງຊາດ, ຄົ້ນຄວ້າບົດວິທະຍາສາດຕ່າງໆ ທີ່ຕິດພັນກັບວຽກງານຂອງແນວລາວສ້າງຊາດ, ຢັ້ງຢືນຮັບຮອງເອົາບັນດາບົດຄົ້ນຄວ້າ ທີ່ນັກວິທະຍາສາດໄດ້ຄົ້ນຄວ້າຮຽບຮຽງກ່ອນຈະມີການເຜີຍແຜ່. ກອງປະຊຸມເທື່ອນີ້ໄດ້ຮັບຟັງການຜ່ານແຜນດຳເນີນງານຂອງສະພາວິທະຍາສາດຄົ້ນຄວ້າວຽກງານແນວລາວສ້າງຊາດປີ 2025. ພ້ອມນີ້ກໍໄດ້ມີການປະກອບຄຳຄິດຄຳເຫັນຕໍ່ຄຳຖາມຈໍ້ຈີ້ມ ກ່ຽວກັບເນື້ອໃນຈິດໃຈໃນການສ້າງຕັ້ງສະພາວິທະຍາສາດ, ວິທີໃນການຄົ້ນຄວ້າ, ການແບ່ງງານພາຍໃນຄະນະໃຫ້ມີຄວາມຮູ້ຮັດກຸມ. ຫຼັງຈາກນັ້ນ, ທ່ານປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນຊີ້ນຳ, ເຊິ່ງກ່ອນອື່ນໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ປະກອບຄຳຄິດຄຳເຫັນໃນກອງປະຊຸມ ແລະ ທ່ານໄດ້ເນັ້ນຕື່ມວ່າ ກ່ຽວກັບການສ້າງຕັ້ງສະພາວິທະຍາສາດແມ່ນມີຄວາມຈຳເປັນ, ຄວາມຮຽກຮ້ອງຕ້ອງການເພື່ອພັດທະນາວຽກງານແນວລາວສ້າງຊາດ, ເປັນໃຈກາງເຮັດໜ້າທີ່ວຽກງານແນວໂຮມໃຫ້ເຂັ້ມແຂງໜັກແໜ້ນ. ທຸກວຽກງານຖ້າບໍ່ມີການຄົ້ນຄວ້າກໍບໍ່ມີການຫັນປ່ຽນໃໝ່. ຢາກອອກແບບຄົ້ນຄວ້າແບບບໍລິຫານໃຫ້ພະນັກງານແນວລາວສ້າງຊາດ ໄດ້ຄົ້ນຄວ້າຝຶກສະໝອງ, ລອງປັນຍາ, ໃຊ້ຄວາມຮູ້ຄວາມສາມາດທີ່ໄດ້ຮຽນຮູ້ມາຍົກລະດັບພັດທະນາ, ສ້າງອົງກອນຂອງພວກເຮົາໃຫ້ມີຄົນໜຸ່ມຫຼາຍຂຶ້ນ. ປະກາດຕັ້ງສະພາຂຶ້ນມາແລ້ວ, ພາລະບົດບາດແມ່ນຫຼາຍ, ຕ້ອງເຮັດຫຼ້ອນໜ້າທີ່ດ້ວຍຄຸນນະພາບທີ່ດີ. ສະພາຕ້ອງເປັນເສນາທິການໃຫ້ຄະນະປະຈຳ ໃນການຄົ້ນຄວ້າຫົວຂໍ້ຕ່າງໆ ໃຫ້ເປັນບົດວິທະຍາສາດແທດເໝາະກັບສະພາບເງື່ອນໄຂໃນປັດຈຸບັນ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ ແລ້ວຈຶ່ງເຂົ້າມາພົບກັນໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ກ້າວເຂົ້າສູ່ໄລຍະທີສອງນີ້ ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ທ່ານຮອງປະທານສູນກາງແນວລາວສ້າງຊາດ ລົງເຄື່ອນໄຫວພົບປະຢ້ຽມຢາມ ແລະ ຊຸກຍູ້ປະຊາຊົນຢູ່ແຂວງໄຊສົມບູນ. ໃນອາທິດຜ່ານມານີ້, ທ່ານ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ລົງພົບປະຢ້ຽມຢາມປະຊາຊົນຢູ່ບ້ານໂພນເລົາ ແລະ ບ້ານສັນປ່າຕອງ ເມືອງລ້ອງຊານ ແຂວງໄຊສົມບູນ, ມີແນວລາວສ້າງຊາດແຂວງ, ແນວລາວສ້າງຊາດເມືອງ, ອົງການປົກຄອງບ້ານ ແລະ ປະຊາຊົນພາຍໃນສອງບ້ານດັ່ງກ່າວເຂົ້າຮ່ວມ. ການລົງພົບປະຢ້ຽມຢາມໃນຄັ້ງນີ້ ໄດ້ຮັບຟັງການລາຍງານສະພາບລວມຂອງທັງສອງບ້ານໂດຍຫຍໍ້ວ່າ ບ້ານໂພນເລົາປະກອບມີຫ້າຊົນເຜົ່າຄື ເຜົ່າລາວ, ເຜົ່າມົ້ງ, ເຜົ່າກຶມມຸ, ອິວມຽນ ແລະ ເຜົ່າຜູ້ນ້ອຍ. ບ້ານສັນປ່າຕອງປະກອບມີສອງຊົນເຜົ່າຄື ເຜົ່າລາວ ແລະ ເຜົ່າມົ້ງ. ເຖິງວ່າຈະມີຫຼາຍຊົນເຜົ່າຢູ່ຮ່ວມກັນ, ແຕ່ປະຊາຊົນກໍມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເປັນຈິດໜຶ່ງໃຈດຽວ, ຮັກສາມູນເຊື້ອຄວາມດຸໝັ່ນຂະຫຍັນພຽນ. ປະຊາຊົນສ່ວນຫຼາຍຍຶດຖືອາຊີບກະສິກຳເປັນຫຼັກ, ເປັນຕົ້ນແມ່ນການປູກໄມ້, ອຸດສາຫະກຳ ແລະ ການລ້ຽງສັດ, ໂດຍເອົາໃຈໃສ່ປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ເອົາໃຈໃສ່ຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ຂອງເມືອງລ້ອງຊານໃນແຕ່ລະໄລຍະ. ມາຮອດປັດຈຸບັນ, ສອງບ້ານດັ່ງກ່າວໄດ້ຮັບນາມມະຍົດເປັນບ້ານພັດທະນາ, ເປັນບ້ານສາມັກຄີປອງດອງ, ບ້ານໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ບ້ານປ້ອງກັນຄວາມສະຫງົບ ແລະ ໄດ້ຮັບໃບຢັ້ງຢືນລົບລ້າງການກຶກໜັງສື. ໂອກາດນີ້, ທ່ານຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນຍາດມາໄດ້ໃນໄລຍະຜ່ານມາ ແລະ ທ່ານຍັງໄດ້ເນັ້ນບາງເນື້ອໃນທີ່ສຳຄັນຕື່ມວ່າ ໃຫ້ພ້ອມກັນສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກເມືອງລ້ອງຊານ ໃຫ້ໄດ້ຮັບການຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງ, ໃຫ້ຮັກສາມູນເຊື້ອຄວາມສາມັກຄີປອງດອງເປັນປຶກແຜ່ນ, ບໍ່ໃຫ້ມີການຈຳແນກຊົນເຜົ່າ ແລະ ຄວາມເຊື່ອ, ສືບຕໍ່ຮັກສາຄວາມສະຫງົບຂອງບ້ານໃຫ້ດີ, ສົ່ງເສີມ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງແຕ່ລະຊົນເຜົ່າ ເປັນຕົ້ນ ອັນໃດທີ່ດີໃຫ້ສົ່ງເສີມ ແລະ ອັນໃດເປັນການຟຸມເຟືອຍໃຫ້ປັບປຸງແກ້ໄຂ, ຮັກສາຈັງຫວະໃນການພັດທະນາຕາມຄວາມສາມາດ ແລະ ທ່າແຮງຂອງບ້ານ ເພື່ອເຮັດໃຫ້ເສດຖະກິດຄອບຄົວໄດ້ຮັບການພັດທະນາດີຂຶ້ນເລື້ອຍໆ. ສືບຕໍ່ສົ່ງເສີມລູກຫຼານໃຫ້ໄດ້ເຂົ້າໂຮງຮຽນຕາມເກນອາຍຸ, ສຶກສາອົບຮົມລູກຫຼານໃຫ້ຫ່າງໄກຈາກສິ່ງເສບຕິດ ແລະ ພ້ອມກັນແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ. ສືບຕໍ່ຈັດຕັ້ງປະຕິບັດກອງທຶນໃຫ້ມີຄວາມເຂັ້ມແຂງ, ກວ້າງຂວາງ, ຍຶດໝັ້ນລະບອບປະສານງານລະຫວ່າງພາກສ່ວນຕ່າງໆ ເພື່ອຮັບປະກັນບໍ່ໃຫ້ຕົ້ນທຶນຕົກເຮ່ຍເສຍຫາຍ, ໃຫ້ປະຊາຊົນເຂົ້າເຖິງຕົ້ນທຶນໄດ້ງ່າຍຂຶ້ນ ເພື່ອເຮັດໃຫ້ກອງທຶນມີການເຕີບໃຫຍ່ຂະຫຍາຍຕົວ ແລະ ຖືເອົາກອງທຶນເປັນການປະກອບສ່ວນເຂົ້າໃນການພັດທະນາບ້ານຂອງພວກເຮົາ. ພ້ອມກັນນັ້ນ, ທ່ານຍັງໄດ້ມອບເຄື່ອງຊ່ວຍເຫຼືອຈຳນວນໜຶ່ງໃຫ້ສອງບ້ານດັ່ງກ່າວຕື່ມອີກ. ແລະ ສຸດທ້າຍນີ້ ຈະໃຫ້ບັນດາທ່ານໄປຕິດຕາມຮັບຊົມຜົນສຳເລັດກອງປະຊຸມໃຫຍ່ສະມາຊິກສະຫະພັນກຳມະບານສູນກາງແນວລາວສ້າງຊາດຄັ້ງທີ 8. ກອງປະຊຸມໃຫຍ່ສະມາຊິກສະຫະພັນກຳມະບານສູນກາງແນວລາວສ້າງຊາດຄັ້ງທີ 8 ໄດ້ດຳເນີນຢ່າງເປັນທາງການ ພາຍໃຕ້ການເປັນປະທານຂອງສະຫາຍ ຄຳຫຍ້າ ລາດສະດາວົງ ກຳມະການຄະນະພັກ, ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມຂອງສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ສະຫາຍ ເຢຍເກີຢາ ໜໍ ຈໍ ຈົງຕົວ ຄະນະປະຈຳພັກ, ຮອງປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີບັນດາສະຫາຍຄະນະປະຈຳພັກ, ບັນດາສະຫາຍເລຂາໜ່ວຍພັກອ້ອມຂ້າງ, ຜູ້ຕາງໜ້າອົງການຈັດຕັ້ງມະຫາຊົນ, ແຂກຖືກເຊີນ ພ້ອມດ້ວຍສະມາຊິກກຳມະບານ ເຂົ້າຮ່ວມທັງໝົດ 122 ສະຫາຍ, ຍິງ 49 ສະຫາຍ, ຜູ້ແທນສົມບູນ 105 ສະຫາຍ, ຍິງ 46 ສະຫາຍ, ທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດໃນອາທິດຜ່ານມານີ້. ກອງປະຊຸມໃຫຍ່ຄັ້ງນີ້ ຜູ້ແທນກອງປະຊຸມໄດ້ເປັນເອກະສັນຮັບຮອງເອົາເນື້ອໃນສຳຄັນຄື ໄດ້ຮັບຮອງເອົາການຕີລາຄາຮ່າງລາຍງານການເມືອງ, ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກສະຫະພັນກຳມະບານສູນກາງແນວລາວສ້າງຊາດຄັ້ງທີ 7 ໃນໄລຍະ 5 ປີຜ່ານມາ 2020 ຫາ 2024 ໂດຍສະເພາະແມ່ນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງ, ບັນດາສາເຫດ, ບາງບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການ, ແຜນພັດທະນາກຳມະບານສູນກາງແນວລາວສ້າງຊາດ 5 ປີຕໍ່ໜ້າ 2025 ຫາ 2030 ເປັນຕົ້ນແມ່ນທິດທາງໜ້າທີ່ລວມ, ຄາດໝາຍສູ້ຊົນ, ວຽກງານຈຸດສຸມ ແລະ ວິທີການຈັດຕັ້ງປະຕິບັດເນື້ອໃນກອງປະຊຸມ, ຮັບຮອງເອົາບົດສຳຫຼວດການນຳພາລວມ, ໄດ້ຮັບຟັງການປະກອບຄຳເຫັນຂອງຄະນະຮາກຖານກຳມະບານ ແລະ ສະຫະພັນແມ່ຍິງ. ພ້ອມນີ້ໄດ້ຮັບຟັງຄຳເຫັນຊີ້ນຳຂອງຄະນະປະຈຳພັກສູນກາງແນວລາວສ້າງຊາດ ຕໍ່ການຊີ້ນຳນຳພາວຽກງານອົງການຈັດຕັ້ງມະຫາຊົນ, ໂດຍສະເພາະການຄັດເລືອກບຸກຄະລາກອນເພື່ອບັນຈຸເຂົ້າໃນກົງຈັກການຈັດຕັ້ງກຳມະບານ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານສູນກາງແນວລາວສ້າງຊາດຊຸດທີ 8 ຈຳນວນເຈັດສະຫາຍ, ຍິງສອງສະຫາຍ ເພື່ອສືບຕໍ່ຊີ້ນຳນຳພາວຽກງານກຳມະບານສູນກາງແນວລາວສ້າງຊາດໃນຕໍ່ໜ້າ. ພ້ອມດຽວກັນນີ້ ໄດ້ຮັບຟັງການມີຄຳເຫັນໂອ້ລົມ ໃຫ້ທິດຊີ້ນຳຂອງສະຫາຍປະທານສູນກາງສະຫະພັນກຳມະບານລາວ, ພ້ອມທັງເປັນກຽດມອບທຸງໄຊກຳມະບານສະໄໝທີ 8, ເປີດປ້າຍກຽດຕິຍົດຢັ້ງຢືນການຮັບຮອງສະຫະພັນກຳມະບານສູນກາງແນວລາວສ້າງຊາດ ທີ່ໄດ້ປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ແລະ ປະດັບຫຼຽນກາກຳມະບານລາວໃຫ້ແກ່ການນຳ ແລະ ຄະນະບໍລິຫານງານສະຫະພັນກຳມະບານສູນກາງແນວລາວສ້າງຊາດ ຈຳນວນ 12 ສະຫາຍ. ທ່ານຜູ້ຊົມທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງເວລາກໍໃກ້ຈະໝົດລົງແລ້ວ, ຖ້າຫາກທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021 218 966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຂອງພວກເຮົາຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານ ໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.